ສະບາຍດີທຸກໆຄົນເນາະ, ມື້ນີ້ເຮົາເອງເນາະ ຈະມາຕອບຄຳຖາມຂອງສະມາຊິກທຸກໆຄົນທີ່ແຊັດຖາມເນາະ ຢູ່ທີ່ເຟສຮັບສອນຄອມພິວເຕີຂອງອາຈານເນາະ. ມື້ນີ້ຈະມາຕອບຄຳຖາມຂອງທຸກໆຄົນ. ກ່ອນເຮົາຈະໄປຮຽນ ໃຫ້ທຸກໆຄົນຢ່າລືມກົດຕິດຕາມ ວ່າຈະເປັນເຟສຮັບສອນຄອມພິວເຕີຂອງອາຈານ ຫຼືວ່າຢູທູບຂອງອາຈານ. ຂະນະທີ່ອັດຕອນນີ້ກະໃຊ້ສຽງສົດໆເລີຍເນາະ, ບໍ່ໄດ້ມີ ເຂົາເອີ້ນວ່າໄມແບບດີໆເນາະ, ສຽງສົດໆ. ຈັ່ງໃດກະທຸກຄົນຢ່າລືມກົດຕິດຕາມໃຫ້ກຳລັງໃຈອາຈານນຳແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະ. ແລ້ວເຮົາມາເບິ່ງນຳກັນເນາະ ວິທີການຕັ້ງຄ່າເນາະ ແຕ່ລະອັນວ່າຕັ້ງຄ່າແບບໃດ. ແລ້ວເພິ່ນຖາມຂອງອ້າຍຜູ້ນີ້ເນາະ ເພິ່ນວ່າສອນຕັ້ງຄ່າເວລາປິ່ນແລ້ວມັນບໍ່ຕົງປົກ ແລະ ໃຫ້ມັນສະແດງແຕ່ລະຂະໜາດທີ່ເຮົາເຮັດວຽກຕົວຈິງ ແລະ ປິ່ນໃສ່ເຈ້ຍຄ້າຍໆຄືກັບເວີດໄດ້ບໍ່? ຂໍຕອບເລີຍ ຄັນໃນເອັກເຊວ ໃນເອັກເຊວນີ້ມັນບໍ່ມີການຕັ້ງຄ່າ ເອີ້ນວ່າເຊັດຄ່າເປັນຄ່າເລີ່ມຕົ້ນທີ່ເຮົາຕັ້ງແບບນັ້ນແຫຼະ. ເຮົາເປີດເອັກເຊວຂຶ້ນມານະ ໃຫ້ມັນເປັນຄ່າເລີ່ມຕົ້ນ ມັນຈະບໍ່ເປັນ ມັນບໍ່ເປັນ A4 ໃຫ້ເຮົາເລີ່ມຕົ້ນຫັ້ນນະ. ຄັນຈະເປັນເຈ້ຍ A4 ເລີ່ມຕົ້ນ ເຮົາຕ້ອງເປັນຕັ້ງຄ່າເປັນເທມເພດ ຫຼືວ່າແມ່ແບບໄວ້. ຄັນທຸກຄົນເປີດເຂົ້າໃນເອັກເຊວຂຶ້ນມາແລ້ວ ຄັນຢາກເຮັດວຽກເນາະ ໃຫ້ມັນໄດ້ໜ້າເຈ້ຍ A4 ເນາະ ໃຫ້ທຸກຄົນໄປທີ່ເພຈເລເອົາເລີຍເນາະ ແລ້ວກະເລືອກເປັນສາຍເປັນ A4 ບາດດຽວເລີຍເນາະ ມັນຈະເຊັດຄ່າເປັນ A4 ໄວ້. ແລ້ວວິທີເຊັດຄ່າເປັນ A4 ເນາະ ມັນຈະຂຶ້ນຈັ່ງຊີ້ ເພາະວ່າເອັກເຊວນີ້ມັນເປັນແບບໜ້າເຈ້ຍ ເປັນແບບຄ້າຍໆຄືປູສາດເລີຍ ມັນຊິຍາວເລີຍ ມັນບໍ່ເປັນໜ້າໃຜໜ້າມັນຫັ້ນນະ. ແລ້ວໃນເມື່ອເຮົາເຊັດຄ່າເປັນ A4 ເນາະ ສິ່ງທຳອິດທີ່ເຮົາຈະສັງເກດເບິ່ງວ່າໜ້າເຈ້ຍ A4 ໜ້າທີໜຶ່ງມັນຢູ່ບ່ອນໃດ. ເຮົາສັງເກດເບິ່ງເສັ້ນໂຕນີ້ເນາະ ມັນຊິມີເສັ້ນແມ່ນບໍ່? ນີ້ເສັ້ນຂີດໜ້າໃຜໜ້າມັນແມ່ນບໍ່? ທຸກຄົນສາມາດສັງເກດເບິ່ງເສັ້ນ ອັນນີ້ແມ່ນໜ້າທີໜຶ່ງເນາະ ໜ້າທີໜຶ່ງ ນີ້ ເຈ້ຍທີໜຶ່ງນີ້ ເຫັນບໍ່? ມັນຊິເປັນເສັ້ນ. ຄັນເຮົາປິ່ນເນາະ ຕໍ່ໄປຈະພາເວົ້າການປິ່ນ ຫຼືວ່າຄລິບຕໍ່ໄປເນາະ. ອັນນີ້ຈະມາອະທິບາຍ ຫຼືວ່າຕອບຄຳຖາມເນາະ. ຄັນເຮົາປິ່ນ ມີແຕ່ເຮົາເຊັດຄ່າບ່ອນນີ້ເລີຍນະ ໃນມູນຄ່າການປິ່ນເລີຍນະ. ສົມມຸດວ່າອັນນີ້ ເຮົາເຊັດຄ່າໃນນີ້ເລີຍເນາະ ວິທີການເຊັດຄ່າໃນນີ້ ແລ້ວຄລິບຕໍ່ໄປຈະພາເຊັດຄ່ານຳກັນເນາະ ວ່າເຮົາຈະເຊັດຄ່າແບບໃດ ນີ້ນະ. ແລ້ວ ຫຼືວ່າເຮົາເຮັດແບບນີ້ເນາະ ມັນບໍ່ໄດ້ໃຈເຮົາ ເຮົາສາມາດໄປທີ່ວິວເນາະ ແລ້ວກະເລືອກເປັນເພຈເລເອົາ ນີ້ເນາະ ເພຈເລເອົາ ມັນກະຊິເປັນໜ້າໃຜໜ້າມັນຄືກັນ ຄ້າຍໆຄືເວີດ ເຫັນບໍ່? ສາມາດໃສ່ໜ້າເຈ້ຍໄດ້ບ່ອນນີ້. ອັນນີ້ຂໍ້ດີ ແລ້ວກະຂໍ້ເສຍຂອງເອັກເຊວເນາະ ມັນບໍ່ຄືເວີດເນາະ. ໂອເຄ ແລ້ວກະຄຳຖາມຕົວຕໍ່ໄປເນາະ ຄຳຖາມຕົວຕໍ່ໄປນີ້ເນາະ ມີວິທີເບິ່ງຂໍ້ມູນແບບຂ້າມຊີດບໍ່ ໃນກໍລະນີມີເປັນ 100 ຊີດເນາະ ຫຼືວ່າ 100 ກວ່າຊີດ ແບບວ່າເຮົາຢູ່ຊີດທີໜຶ່ງ ຢາກຂ້າມໄປຫາຊີດທີ 100 ແບບນີ້ນະ ເຮົາຊິມີວິທີບໍ່ເນາະ? ໃນເອັກເຊວກໍມີວິທີເນາະ. ເປີດເອັກເຊວຂຶ້ນມາເບິ່ງເນາະ ເປີດເອັກເຊວຂຶ້ນມາເນາະ. ດຽວອາຈານ ອັນນີ້ກ່ອນ ປິດອອກອັນນີ້ເນາະ ນີ້ ແລ້ວເຮົາເບິ່ງນຳກັນວ່າເຮົາຈະເຮັດຈັ່ງໃດເນາະ. ແລ້ວສົມມຸດວ່າທຸກຄົນມີຊີດແບບນີ້ເນາະ ຊີດ 1 ຫາຊີດທີ 100 ເນາະ ທີ່ອາຈານເພີ່ມໄວ້ເປັນຕົວຢ່າງແບບນີ້ເນາະ. ຄັນທຸກຄົນເລື່ອນແບບນີ້ເນາະ ເຮົາຢາກໄປຫາຊີດທີ 100 ຄັນເລື່ອນ ເລື່ອນ ເລື່ອນຈັ່ງຊີ້ນະ ພໍດີມື້ອື່ນພຸ້ນແຫຼະຈຶ່ງຊິແລ້ວເນາະ ເຫັນບໍ່? ຮອດຊີດທີ 24 25 ຍັງບໍ່ແລ້ວປານນີ້ ນີ້ ນີ້ເນາະ ເຫັນບໍ່? ນີ້ ແບບນີ້ນະ ນີ້ນະ ແລ້ວກະເລື່ອນກັບນະ. ຄັນເຮົາເຮັດແບບນີ້ນີ້ ນີ້ເຫັນບໍ່? ມີແຕ່ແລ້ວຊ້າພຸ້ນແຫຼະ. ແລ້ວເຮົາມາເບິ່ງວິທີການ ວິທີທີໜຶ່ງ ໃຊ້ວິທີພື້ນຖານ, ວິທີທີສອງ ໃຊ້ວິທີຂຽນໂຄດດ້ວຍຄຳສັ່ງມາໂຄ VBA ກໍໄດ້ ຫຼືວ່າໃຊ້ຄຳສັ່ງຕົວນີ້ນະ ຂຽນໂຄດອັນນີ້ ຫຼືວ່າໃຊ້ຄຳສັ່ງບັນທຶກນີ້ກໍໄດ້ນະ ດ້ວຍວິຊວນນີ້ກໍໄດ້ນະ ສາມາດເຮັດໄດ້ຄືກັນ. ຢາກສະຫຼັບໜ້າຕ່າງໆ ໃຊ້ເປັນປຸ່ມກົດກໍເຮັດໄດ້ນະ. ແລ້ວກໍມາເບິ່ງວິທີງ່າຍໆນຳກັນ ແບບບໍ່ຕ້ອງຍາກເນາະ. ໃຫ້ທຸກຄົນສັງເກດເບິ່ງຕົວນີ້ ຕົວນີ້ເຮົາຢູ່ຊີດທີໜຶ່ງແມ່ນບໍ່? ນີ້ຊີດທີໜຶ່ງ ໃຫ້ທຸກຄົນໄປທີ່ນີ້ ນີ້ລູກສອນນີ້ນະ ແລ້ວໃຫ້ທຸກຄົນຄລິກເມົາສ໌ເບື້ອງຂວາ ຄລິກເມົາສ໌ເບື້ອງຂວາເດີ ຄລິກເມົາສ໌ເບື້ອງຂວາມື. ຫຼັງຈາກທີ່ວ່າທຸກຄົນຄລິກເມົາສ໌ເບື້ອງຂວາມືແລ້ວ ທຸກຄົນສັງເກດເຫັນຊີດອັນນີ້ສະແດງຂຶ້ນມາ ສະແດງຊີດຂຶ້ນມາຫຼາຍໆອັນ. ໃຫ້ທຸກຄົນສາມາດເລື່ອນລົງມາແບບນີ້ ເລື່ອນລົງມາ ມີຊີດທີ 100 ກໍເລື່ອນລົງມາບາດດຽວເນາະ ຫຼືວ່າຈະເລື່ອນບ່ອນນີ້ກໍໄດ້ ເຫັນບໍ່? ໄປທີ່ຊີດ 71 ບາດດຽວເນາະ ແລ້ວກໍຄລິກໂອເຄ ປຶບ ເຫັນບໍ່? ເຮົາຢູ່ຊີດທີ 71 ແລ້ວ ເປັນທີ່ຮຽບຮ້ອຍ ນີ້ບ່ອນນີ້ ເຫັນບໍ່? ບາດດຽວເລີຍ ນີ້. ສົມມຸດວ່າເຮົາຢາກໄປຊີດເທົ່າໃດ? ຊີດທີໜຶ່ງ ໃຫ້ຄລິກບ່ອນນີ້ ຄລິກເມົາສ໌ເບື້ອງຂວານະ ຄລິກເມົາສ໌ເບື້ອງຂວາ ກໍເລື່ອນຫາຊີດທີໜຶ່ງນະ. ຄັນມັນຫຼາຍຊີດແບບນີ້ ຄັນທຸກຄົນຊິເລື່ອນແບບນີ້ນະ ແຮງຊ້າເນາະ. ທຸກຄົນໃຫ້ສາມາດຄລິກຈັ່ງຊີ້ນະ ຄລິກເມົາສ໌ເບື້ອງຂວາ ຄລິກເມົາສ໌ເບື້ອງຂວາບ່ອນເສັ້ນຕົວນີ້ນະ. ເຮົາຢາກເບິ່ງສຸດທ້າຍສຸດ ໃຫ້ເລືອກເປັນ bottom ເນາະ bottom ນີ້ມັນຈະກະໂດດໄປຫາ sheet ທີ 100 ບາດດຽວ ປຸບ ເຫັນບໍ່? ນີ້ເນາະ ຕອນນີ້ອາຈານເພີ່ມມາຢູ່ 71 sheet ເນາະ ຄັນ 100 sheet ມັນກໍຈະຂຶ້ນເປັນ 100 ບາດດຽວ ເຫັນບໍ່? ເຮົາບໍ່ຈຳເປັນທີ່ຕ້ອງເລື່ອນຈັ່ງຊີ້ເນາະ ແລ້ວຢາກກະໂດດໄປຫາ sheet ທີໜຶ່ງ ຄລິກຂວາ ເລືອກ top ປຸບ sheet ທີໜຶ່ງເນາະ ຄລິກໄປທີ່ sheet ທີໜຶ່ງ ປຸບ ເຫັນບໍ່? ຈະຢູ່ sheet ທີໜຶ່ງ ທຸກຄົນສັງເກດເບິ່ງບ່ອນນີ້ເດີ ນີ້ sheet ທີໜຶ່ງ ແລ້ວເອົາຄລິກອີກເບິ່ງບາດໜຶ່ງ ລຶ້ງຄືນນີ້ເນາະ ຄລິກເມົາສ໌ເບື້ອງຂວາ ແລ້ວຈະເດ້ງຕົວນີ້ຂຶ້ນມາ ແລ້ວໃຫ້ທຸກຄົນເລື່ອນລົງມາເນາະ ຢາກຢູ່ sheet ເທົ່າໃດ ຢາກເຮັດວຽກ sheet ເທົ່າໃດ ໃຫ້ຄລິກເບິ່ງ ສົມມຸດວ່າ sheet ທີ 26 ຄລິກທີ 26 ໂອເຄ ປຸບ ມັນກະໂດດທີ 26 ເຫັນບໍ່? ນີ້ນະ ແລ້ວຄລິກຂວາຄືເກົ່າເນາະ ຢາກໄປ sheet ຕົວຊ້າຍ ຄລິກຂວາ ເລືອກ bottom ເຫັນບໍ່? ນີ້ sheet ທີ 71 ປຸບ ນີ້ກະໂດດໄປຫາ 71 ເນາະ ການຕອບຄຳຖາມກໍປະມານນີ້ເນາະ ແລ້ວກໍເບິ່ງຄຳຖາມຕົວຕໍ່ໄປເນາະ ຕອນນີ້ຕອບໄປແລ້ວ ແລ້ວກໍຄຳຖາມຕົວຕໍ່ໄປທີ່ເພິ່ນຖາມວ່າ Excel ບໍ່ມີຈຸດຫຼັກລ້ານ ມີວິທີແກ້ບໍ່? Excel ບໍ່ມີຈຸດຫຼັກລ້ານ ມີວິທີແກ້ບໍ່? ຫຼັກລ້ານໃນທີ່ນີ້ເປັນແບບຕາມທີ່ອາຈານຄິດບໍ່? ດຽວໄປຫາ sheet ທີໜຶ່ງກ່ອນ ປຸບ ຫຼັກລ້ານໃນທີ່ນີ້ຄືເພິ່ນເຮັດຈັ່ງຊີ້ບໍ່? ນີ້ ນີ້ ແບບນີ້ບໍ່? ເນາະ ບໍ່ມີຈຸດບ່ອນນີ້ບໍ່? ເນາະ ວິທີແກ້ ຄັນບໍ່ມີຈຸດເນາະ ໃຫ້ທຸກຄົນໄປທີ່ File ແລ້ວເລືອກ Option ເນາະ ແລ້ວເລືອກ Advanced ເນາະ ແລ້ວໃຫ້ເພິ່ນສັງເກດເບິ່ງຕົວນີ້ເນາະ ຢູ່ບ່ອນນີ້ນີ້ແຫຼະເນາະ ບັນຫານີ້ນະ ຢູ່ບ່ອນໃດລະ? ນີ້ເນາະ ບ່ອນນີ້ທັງໝົດ ໃຫ້ທຸກຄົນສັງເກດເບິ່ງບ່ອນນີ້ ໃຫ້ເພິ່ນສັງເກດເບິ່ງເດີ ຕົວນີ້ໝາຍຕິກຖືກແລ້ວບໍ່ ເປັນຄ່າເລີ່ມຕົ້ນແລ້ວບໍ່ ຫຼືວ່າມີເພິ່ນແກ້ບໍ່? ໃຫ້ເພິ່ນເບິ່ງບ່ອນນີ້ ນີ້ ໃຫ້ເພິ່ນເບິ່ງບ່ອນນີ້ເນາະ ນີ້ເປັນຫຼັກບ່ອນນີ້ແຫຼະ ໜຶ່ງ ເບິ່ງບ່ອນນີ້ເປັນຫຼັກ ແລ້ວກໍເບິ່ງບ່ອນນີ້ນະ ຄັນມີເພິ່ນແກ້ ໃຫ້ເຮັດແບບນີ້ເປັນຄ່າເລີ່ມຕົ້ນ ໂອເຄບໍ່? ດຽວອາຈານເຮັດໜ້າຈໍຊູມຢູ່ເນາະ ຊູມລົງຈັ່ງໃດບາດນີ້ ນີ້ ໃຫ້ເພິ່ນສັງເກດເບິ່ງຕົວນີ້ເດີ ນີ້ ນີ້ນະ ຫຼືວ່າເພິ່ນປ່ຽນຕົວນີ້ບໍ່? ນີ້ເນາະ ຄັນເປັນຈັ່ງໃດກໍມີແຕ່ແຊັດເຂົ້າມາທາງ Messenger ກໍໄດ້ເນາະ ດຽວຈະພາແກ້ຊ່ວຍເນາະ ຖ້າຜູ້ໃດເປັນກໍສາມາດແລກປ່ຽນຄວາມຮູ້ເຊິ່ງກັນແລະກັນ ສາມາດໂອ້ລົມບັນຫາຕ່າງໆ ຫຼືວ່າສະແດງຄວາມຄິດເຫັນຢູ່ທີ່ເຟສຮັບສອນຄອມພິວເຕີຂອງອາຈານແບບນີ້ເນາະ ຄັນມີເວລາວ່າງຈະມາອັດຄລິບເພີ່ມແບບນີ້ ຈະມາຕອບຄຳຖາມບັນຫາຕ່າງໆ ຄຳຖາມແຕ່ລະອັນກໍຕອບໄປແລ້ວ ລົງຢູ່ທີ່ຄລິບຕົວນີ້ເນາະ ຖ້າວ່າຄລິບຕົວນີ້ມີປະໂຫຍດ ທຸກຄົນຢ່າລືມກົດແຊອອກໄປໃຫ້ໝູ່ເພື່ອນຂອງເພິ່ນໄດ້ຮຽນຮູ້ນຳເນາະ ແລ້ວກໍຢ່າລືມກົດຕິດຕາມໃຫ້ກຳລັງໃຈໃຫ້ອາຈານນຳແດ່ ວ່າຈະເປັນຊ່ອງ YouTube ເນາະ ຫຼືວ່າເຟສຮັບສອນຄອມພິວເຕີເດີ ປະມານນີ້ ຂໍຂອບໃຈຫຼາຍໆ.